ຂ່າວດີ ເພາະວ່າພໍ່ໃຫຍ່ທຣຳຂອງເຮົາ ພໍ່ຕູ້ທຣຳ ລາວປະກາດອອກມາຍຸຕິຊົ່ວຄາວໃນການຈັບກຸມໃນກຸ່ມຄົນທີ່ເຮັດວຽກງານຈຳພວກນີ້ ເພາະວ່າແຮງງານຈຳພວກນີ້ເປັນແຮງງານທີ່ຈຳເປັນສຳລັບຄົນຢູ່ອາເມລິກາ ເພາະວ່າ ເຮລໂລ ເຮລໂລ ສະບາຍດີ ສະບາຍດີຕອນທ່ຽງນະ ແມ່ບ້ານ ສະບາຍດີ. ສະບາຍດີອ້າຍອຸ່ນ ສະບາຍດີ FC ທັງຫຼາຍ. ໂອ້ Happy Father Day ອ້າຍອຸ່ນ ສະບາຍດີວັນພໍ່ເນາະ. ສະບາຍດີ FC ທັງຫຼາຍເນາະ. Happy Father Day to ບັນດາພໍ່ໆທັງຫຼາຍເດີ ລວມທັງພໍ່ຕູ້ນຳເນາະ. ພໍ່ຕູ້ກໍແມ່ນພໍ່ຄືກັນເດ້. ແມ່ນເນາະ ແມ່ນ. ຂໍໃຫ້ມີຄວາມສຸກໃນວັນພໍ່ເດີ ສຸຂະພາບແຂງແຮງ ສຸກກາຍສຸກໃຈເນາະ. ນອກຈາກເຮົາສະຫຼອງວັນພໍ່ແລ້ວ ເຮົາກໍຍັງມີຂ່າວດີສຳລັບຄົນທີ່ວຽກກ່ຽວກັບພວກ farmer ຄືເຮັດວຽກກ່ຽວກັບກະສິກຳ ຊາວໄຮ່ຊາວສວນ ຫຼືວ່າຊາວໄຮ່ຊາວນາເຮົາ ຄົນເຮັດວຽກກ່ຽວກັບໂຮງແຮມ ຮ້ານອາຫານ. ອັນນີ້ກໍເປັນຂ່າວດີ ເພາະວ່າພໍ່ໃຫຍ່ທຣຳຂອງເຮົາ ພໍ່ຕູ້ທຣຳ ລາວປະກາດອອກມາຂອງລາວວ່າ ລາວໄດ້ມີການຍຸຕິ ຫຼືວ່າການຍຸຕິຊົ່ວຄາວ ຫຼືວ່າໂຈະ. ອັນນີ້ແມ່ນລາວໂຈະຊື່ໆເນາະ ບໍ່ແມ່ນວ່າຢຸດເດີ ໂຈະຊົ່ວຄາວ ຍຸຕິຊົ່ວຄາວໃນການຈັບກຸມໃນກຸ່ມຄົນທີ່ເຮັດວຽກງານຈຳພວກນີ້ ເພາະວ່າແຮງງານຈຳພວກນີ້ເປັນແຮງງານທີ່ຈຳເປັນສຳລັບຄົນຢູ່ອາເມລິກາ ເພາະວ່າເປັນແຮງງານທີ່ມີຄຸນຄ່າ ຜະລິດຜົນຜະລິດກ່ຽວກັບດ້ານກະສິກຳຫັ້ນນະ ຜະລິດກ່ຽວກັບພວກເຂົ້າປາອາຫານນີ້ ໃຫ້ລ້ຽງຄົນໃນສະຫະລັດເນາະ ແລ້ວກະວຽກໂຮງແຮມ ເພື່ອບໍລິການທາງດ້ານໂຮງແຮມນີ້ ເພື່ອໃຫ້ຄົນໄດ້ພັກຜ່ອນຢ່ອນອາລົມ ບໍລິການຄົນໄດ້ໄປຫຼິ້ນໄປທ່ຽວ ເປັນການສ້າງລາຍໄດ້ ເປັນວ່າເຂົ້າປະເທດ ແລ້ວກະອີກ ຮ້ານອາຫານກະເປັນການບໍລິການໃຫ້ຄົນອອກມາຈັບຈ່າຍໃຊ້ສອຍ ອອກມາໃຫ້ຄົນກິນອາຫານ ເປັນວຽກງານບໍລິການອັນໜຶ່ງ. ລາວວ່າວຽກຈຳພວກນີ້ລາວຫາຊິທົດແທນຄົນທີ່ມາປ່ຽນງານຈຳພວກນີ້ຫາຍາກ. ແມ່ນ ຖ້າຫາກວ່າຄົນຈຳພວກນີ້ທີ່ເຮັດວຽກຢູ່ນີ້ຫຼາຍປີແລ້ວສົ່ງກັບບ້ານ ບໍ່ສາມາດຫາຄົນອື່ນມາທົດແທນແຮງງານ ເປັນແຮງງານທີ່ມີປະສົບການມາຫຼາຍປີ ແລ້ວກະເປັນແຮງງານທີ່ມີຄຸນນະພາບ ທີ່ເຮັດວຽກຢູ່ນີ້ດົນແລ້ວ. ແມ່ນ. ຖ້າຫາກວ່າສົ່ງພວກນີ້ກັບໄປແລ້ວຈະໄປເອົາຄົນອື່ນມາທົດແທນ ສ່ວນຊິເຮົາມາຝຶກໃຫ້ໄດ້ຄຸນນະພາບ ເພື່ອຈະມາທົດແທນແຮງງານເກົ່ານີ້ ມັນກະໃຊ້ເວລາດົນ ແລ້ວກະເປັນການເສຍເວລາເນາະ. ເພາະວ່າແຮງງານນີ້ກະເປັນແຮງງານສຳຄັນ ຄືບາງຄົນກຳລັງຊິໄດ້ຂຶ້ນຕຳແໜ່ງ ພັດຖືກສົ່ງໜີ. ບາງຄົນວຽກງານກຳລັງຊິໄປໄດ້ດີ ພັດເອົາອອກ ມັນກະເລີຍມີຜົນກະທົບເປັນຕ່ອງໂສ້ຕໍ່ວຽກງານໂຮງແຮມ ຮ້ານອາຫານ ແລ້ວກະວຽກງານທີ່ຊາວໄຮ່ຊາວນາ ກະຄືວຽກກະສິກຳນັ້ນເອງເນາະ. Our farmers are being hurt badly by, you know, they have very good workers. They've worked for them for 20 years. They're not citizens, but they've turned out to be, you know, great. And we're gonna have to do something about that. We can't take farmers and take all their people and send them back because they don't have maybe what they're supposed to have. And I think we can't do that to our farmers and leisure too, hotels. We're gonna have to use a lot of common sense on that. ແຕ່ວ່າອາຊີບອື່ນ ພໍ່ຕູ້ທຣຳລາວກະຍັງສືບຕໍ່ຈັບກຸມຄືເກົ່າ ຄືປະເພດຄົນເຮັດວຽກຢູ່ໄຊກໍ່ສ້າງ ກຳມະກອນກໍ່ສ້າງ ວຽກນຳໂຮງຈັກໂຮງງານ ອັນນີ້ລາວກະຍັງສືບຕໍ່ຈັບຄົນທີ່ຢູ່ແບບຜິດກົດໝາຍ. ແຕ່ວ່າບາງກຸ່ມຄົນທີ່ເຂົ້າມາຢູ່ແບບຜິດກົດໝາຍ ຢູ່ແບບ illegal ແຕ່ວ່າເຂົາເຈົ້າບໍ່ເຄີຍມີ criminal ມາກ່ອນ ຖືວ່າແມ່ນຢູ່ຜິດກົດໝາຍ ໝາຍຄວາມວ່າ overstay ກະວ່າແມ່ນເນາະ ຫຼືວ່າລັກລອບເຂົ້າມາຢູ່ນີ້ກະວ່າແມ່ນ ແຕ່ວ່າບໍ່ເຄີຍເຮັດຜິດກົດໝາຍຮ້າຍແຮງ ທີ່ຄົນທີ່ໄດ້ໄປເຮັດວຽກແລ້ວກະໄດ້ເສຍແທັກ ຄົນທີ່ມີ work permit ແຕ່ວ່າບໍ່ໄດ້ມີບັດຂຽວ ຄົນຈຳພວກນີ້ທີ່ໄປເຮັດການນຳໂຮງແຮມບໍ ໄປເຮັດວຽກກ່ຽວກັບຮ້ານອາຫານບໍ ຈັ່ງຊີ້ ລາວກະຍັງເອົາໄວ້ຢູ່. ມັນສຳຄັນສະເພາະ ແມ່ນ ຈຳພວກເຮັດວຽກຈຳພວກນີ້. ແມ່ນ ມັນເປັນວຽກງານ ຖືວ່າເປັນວຽກງານບໍລິການກະວ່າແມ່ນເນາະ ຖືວ່າເປັນແຮງງານທີ່ສຳຄັນ. ອັນນີ້ແມ່ນພໍ່ຕູ້ທຣຳລາວກະແຈ້ງອອກມາ ກະຖືວ່າເປັນຂ່າວດີອັນໜຶ່ງທີ່ໃຫ້ເຮົາໄດ້ຮູ້ຈັກ. ແຕ່ວ່າຄົນທີ່ຢູ່ແບບຜິດກົດໝາຍ ແຕ່ວ່າ criminal ທີ່ແບບວ່າຂີ້ລັກ ປຸ້ນຈີ້ ທຳຄວາມຮຸນແຮງ ຂ້າຄົນບໍ່ ຂົ່ມຂືນບໍ່ ອັນນີ້ແມ່ນລາວກໍຍັງສືບຕໍ່ຕາມປົກກະຕິ. ບາງຄົນກໍຊິບໍ່ເຂົ້າໃຈ ຈັກໜ້ອຍຊິວ່າ ໂອ້ ເວົ້າກັບໄປກັບມາ ເວົ້າອັນເກົ່າ ບໍ່ແມ່ນເດ້ ບາງຄົນຟັງແລ້ວກໍຍັງບໍ່ເຂົ້າໃຈຫັ້ນນາ. ອັນນີ້ແມ່ນເຮົາອະທິບາຍຕື່ມເພື່ອໃຫ້ໄດ້ເຂົ້າໃຈນຳກັນເນາະ ໃຫ້ເຂົ້າໃຈແຈ້ງໆໄປນຳກັນຫັ້ນນາເນາະ ພີ່ນ້ອງເນາະ. ແຕ່ກໍຍັງເດີ ແຕ່ກໍຍັງອັນນ່າ ໃໝ່ໆ ທີ່ເຂົາເຈົ້າ ພວກອັນນ່າ ICE agent ເຂົາເຈົ້າໄປໂຮງງານແຫ່ງໜຶ່ງທີ່ຢູ່ເນບຣາສກາ ໂອມາຮາເນາະ. ໂຮງງານນີ້ເຂົາເຈົ້າເປັນອັນນ່າ ໂຮງງານເຂົາເຈົ້າແພັກຊີ້ນ ເຈົ້າພວກເອົາໄປແພັກຊີ້ນ ແລ້ວກໍສົ່ງໄປຕາມ ອອກໄປຕາມຮ້ານຄ້າແບບວໍມາດບໍເອີຍ ໂຄຣເກີ ແອລເບີດສັນ ຕາມຮ້ານຍິບຍ່ອຍຊີ້ນະ. ມັນກໍຕ້ອງຜ່ານຮ້ານນີ້ຊະກ່ອນ. ເຂົາເຈົ້າກໍ ພວກ ICE agent ເຂົາເຈົ້າກໍເຂົ້າໄປ ຕຽມໄປພ້ອມເດ້. ໂອ້ ມີລົດແອມບູແລນ ມີລົດອັນນ່າດັບເພີງ ມີລົດບັສທີ່ ລົດບັສໃຫຍ່ໆມາກຽມໄວ້. ເຂົາເຈົ້າກໍໄປເປັນທີມ ເພື່ອວ່າຢ້ານມີເກີດເຫດຫຍັງຂຶ້ນຫັ້ນນະ. ແມ່ນ ຢ້ານເກີດມີການຕໍ່ສູ້ ຫຼືວ່າມີການຂັດຂວາງໃນການປະຕິບັດໜ້າທີ່ຂອງເຈົ້າໜ້າທີ່ພະນັກງານ. ແຕ່ວ່າເວລາເຈົ້າໜ້າທີ່ພະນັກງານບຸກເຂົ້າໄປແລ້ວ ກໍມີບາງຄົນຂອງຄົນງານ ບາງຄົນລີ້ບໍ່ທັນ ກໍຖືກຈັບກຸມ, ບາງຄົນກໍເຂົ້າໄປລີ້ຢູ່ໃນຕູ້ຟຣີເຊີທີ່ເຢັນໆເນາະ ຈົນອອກມາຈົນມືແຂງນະ. ແມ່ນ ໂຮງງານນີ້ມັນເປັນຟຣີເຊີບໍ່ໄດ້ ທີ່ໝ່ອງເຂົາເຈົ້າຕ້ອງຊີ້ນໃຫ້ມັນແຂງຫັ້ນນະ. ແມ່ນ ເພາະວ່າມັນເປັນໂຮງງານແພັກອາຫານສົດ. ແລະບາງຄົນກໍໄປລີ້ຢູ່ເທິງເພດານ. ບ່ອນໃດທີ່ເຂົາເຈົ້າສາມາດລີ້ໂຕໄດ້ຢູ່ໃນໂຮງງານເນາະ ເຂົາເຈົ້າກໍລີ້ ພີ່ນ້ອງ ລີ້ສຸດຂີດສຸດຊີວິດນັ້ນແຫຼະເນາະ. ແມ່ນ ສຸດຄວາມສາມາດເຂົາເຈົ້າເນາະ ເພື່ອບໍ່ຢາກຖືກຈັບ. ແຕ່ວ່າເຈົ້າໜ້າທີ່ໃຊ້ໄຟສາຍເນາະ ສ່ອງຊອກ ເຂົາເຈົ້າຈັບໄດ້ລະຫວ່າງ 80 ຄົນບໍ? ແມ່ນລະ 70 ຫາ 80 ປາຍກວ່າຄົນ. ແມ່ນ ເຂົາເຈົ້າຈັບມາແລ້ວ ເຂົາເຈົ້າກໍມາໄວ້ໝ່ອງຫ້ອງກິນເຂົ້າ ເຂົາເຈົ້າກໍມາກວດນຳອີກເດ້. ກວດແປະໂປ້ບໍ ແມ່ນຫຍັງ ຜູ້ໃດທີ່ມີອັນນ່າ ບໍ່ມີໜັງສື ເຂົາເຈົ້າກໍໃສ່ອັນນ່າ ມັດ ມັດມື ມັດມືໄວ້. ຜູ້ທີ່ມີໜັງສື ເຂົາເຈົ້າກໍໃສ່ລິດສີຂຽວໄວ້. ໂອ້ ເຂົາເຈົ້າແຍກ ເຂົາເຈົ້າ ແຍກອອກ ຮູ້ວ່າໃຜມາ ຢູ່ຖືກຕ້ອງຕາມກົດໝາຍຫັ້ນນະ ເຂົາເຈົ້າກໍແຍກອອກໄປ. ແມ່ນໆ ເຮົາກໍອີ່ຕົນເຈົ້າຂອງໂຮງງານເນາະ. ເຈົ້າຂອງໂຮງງານກໍໃຈດີ ເພາະວ່າເຈົ້າຂອງໂຮງງານຢູ່ນີ້ເນາະ ລາວເບິ່ງແຍງລູກນ້ອງຂອງລາວ ປຽບສະເໝືອນກັບຄົນໃນຄອບຄົວ. ແມ່ນ ໂດຍທີ່ໃຫ້ວຽກເຮັດງານທຳ ໃຫ້ຄຳປຶກສາເລື່ອງກ່ຽວກັບຊີວິດການເປັນຢູ່ ແລ້ວກໍລ້ຽງເຂົ້າພະນັກງານ ຢູ່ແບບຄອບຄົວ ແບບເບິ່ງແຍງເຂົາເຈົ້າດີ. ເພາະສະນັ້ນເຂົາເຈົ້າກໍເລີຍມີຄວາມຮັກໃນເຈົ້າຂອງໂຮງງານ ແລ້ວກໍເຮັດວຽກດ້ວຍຄວາມເຕັມໃຈ. ອັນນີ້ກະ ລາວກະເສຍໃຈ ແບບວ່າລາວກະ ອັນ ເຂົາເຈົ້າແບບວ່າເອົາຄົນງານນັ້ນນະ ເຂົາເຈົ້າກໍ ລາວວ່າເຮັດຖືກຕາມກົດໝາຍ ຕາມ E-Verify ຕາມທີ່ຜ່ານ ກົມແຮງງານ ກົມແຮງງານ. ຕອນນີ້ລາວກໍບໍ່ຄິດເລີຍວ່າຊິ ອັນນ່າ ແບບຊິສເຕັມຂອງເຂົາເຈົ້າແບບເຮັດຜິດພາດຫັ້ນນະ. ບໍ່ແມ່ນຄວາມຜິດຂອງອັນນ່າ ເຈົ້າຂອງໂຮງງານ. ແມ່ນ ເຈົ້າຂອງໂຮງງານບໍ່ໄດ້ຮັບເອົາຄົນອີລີໂກມາເຮັດວຽກ ບໍ່ໄດ້ເອົາແຮງງານເຖື່ອນມາເຮັດວຽກ ແຕ່ວ່າຄົນທີ່ຈັດຫາງານມາໃຫ້ລາວນັ້ນ ເຂົາເຈົ້າອາດຈະມີຂໍ້ຜິດພາດອັນໃດອັນໜຶ່ງທີ່ແບບວ່າເຂົາເຈົ້າຮັບຄົນມາໃຫ້ເຮົາ ເປັນເຈົ້າຂອງໂຮງງານ ເຮົາບໍ່ໄດ້ໄປກວດເດ້ ເພາະວ່າກົມແຮງງານ ບໍລິສັດ ອັນນ່າ ເອເຈັນຊີທີ່ຈັດຫາວຽກຫັ້ນນະ ສົ່ງມາໃຫ້ລາວ. ແມ່ນ ລາວກໍເຂົ້າໃຈວ່າລາວໄດ້ຮັບພະນັກງານຖືກຕ້ອງຕາມກົດໝາຍ ເພາະວ່າບາງຄັ້ງເຮົາປ່ອຍໜ້າທີ່ນີ້ໃຫ້ HR ເປັນຄົນກວດ ໂດຍທີ່ເຈົ້າຂອງໂຮງງານເຂົາເຈົ້າກໍໄປເຮັດວຽກແນວອື່ນ ເປັນວຽກບໍລິຫານ. ຄືວຽກທາງ HR ກໍເປັນກວດຄົນວ່າຄົນທີ່ມາເຮັດວຽກນີ້ມີບັດຖືກຕ້ອງຕາມກົດໝາຍຫຼືບໍ່. ເຂົາກໍຊິມີອັນນ່າ ໜັງສື work permit ທີ່ຜ່ານເຂົ້າມາເນາະ ເຂົາເຈົ້າກໍຄິດວ່າ ໂອ້ ມີ work permit ມາແລ້ວກໍຮັບ. ແມ່ນໆ ກໍຄິດວ່າມັນຖືກຕ້ອງ ເຂົາເຈົ້າກໍບໍ່ໄດ້ກວດເລິກເຊິ່ງໄປຈົນຮອດວ່າ ໂອ້ ເຂົ້າເມືອງມາຜິດກົດໝາຍຫຼືບໍ່. ເຮົາທຸກຄົນພາໄປເບິ່ງວິດີໂອຕົວນີ້ ທີ່ເຂົາເຈົ້າ ພວກ ICE agent ເຂົາເຈົ້າໄປກວດກາເອົາຄົນເນາະ. ແມ່ນໆ ໄປເບິ່ງຄລິບວິດີໂອເນາະພີ່ນ້ອງ ວ່າເຫດການໃນມື້ນັ້ນເປັນແບບໃດ. incinerate here, employees. A sense of fear grips this tight-knit community. Bring your paperwork with you. Show your ass! After ICE raided this meatpacking plant in Omaha, Nebraska. The looks on everybody's faces. Hey, who's the scissor lift operator? Yes. Come back over here. We can find the guy that's running. Gracias. Supervisor Stephanie Favila was in the morning meeting when agents entered Glen Valley Foods, arresting more than 70 migrants, including three of her family members. The men and women detained are suspected of being in the U.S. illegally. ICE says it's Nebraska's largest worksite immigration roundup in President Trump's second term. This says he doesn't support workplace raids. The raids have sparked protests in Omaha. Supporters say those arrested were hardworking people, not criminals. People stop going to work. You don't fucking steal them. All people's identity. Hey, man, look. What the fuck? Whoa. Damn. Hit me. You fucking ran me over. What's your fucking, what's your shit? What's your shit? Oh, hell no. This is, oh my God. Fuck you. No, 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 no. You're not taking people. You're not taking them. You're not taking people. Don't touch me, bitch. Don't touch me. Fuck you. You are a piece of shit. You know it. Let's go. Fucking miga! Get back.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  That was a key. Fucking miga! Fuck you guys! Fuck up! Fuck you! He broke this. Break it more, bitch! Which one? I'll break it more, bitch! I'll break it more! No, no! Fuck you! No, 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 no! Leave it! Leave it! He didn't do nothing. Just leave it. Get in. Fuck you guys! Fuck you! Yeah, fucking pig. Fucking go back in your car, pig. Motherfucker! Yeah. ໂອເຄ ພີ່ນ້ອງເຫັນຄລິບວິດີໂອແລ້ວກໍເປັນຕາໜ້າສົງສານເນາະ ພີ່ນ້ອງເນາະ. ເຮົາກໍເປັນກຳລັງໃຈໃຫ້ບັນດາຫຼາຍໆຄົນທີ່ຕ້ອງການມາຫາເງິນ ມາຫາວຽກເຮັດງານທຳຢູ່ອາເມລິກາ ກໍຍ້ອນວ່າປະເທດຊາດບ້ານເມືອງເຮົາມັນທຸກນັ້ນແຫຼະ ເຮົາຈຶ່ງແບບວ່າຂ້າມນ້ຳຂ້າມທະເລມາ ມາຫາກິນຢູ່ເມືອງນອກເນາະ. ອັນນີ້ແມ່ນ ສ້າງຄວາມເຂົ້າໃຈໄປນຳກັນ. ບາງຄົນກໍຄິດວ່າ ໂອ້ຍ ສົມນ້ຳໜ້າ ບາງຄົນກໍບໍ່ເຂົ້າໃຈ ໃນເມື່ອເຮົາບໍ່ໄດ້ໄປຢູ່ຈຸດນັ້ນຄືເຂົາ ເຮົາບໍ່ເຂົ້າໃຈດອກວ່າຄວາມທຸກມັນເປັນແນວໃດເນາະ. ຫຼັງຈາກນັ້ນ ຫຼັງຈາກເຂົາເຈົ້າບຸກເຂົ້າໄປ ບັດນີ້ເຮັດວຽກລຽບຮ້ອຍແລ້ວເນາະ ພວກອັນນ່າ ICE agent ເຂົາເຈົ້າກໍຈະກັບບ້ານ ກໍມີກຸ່ມໜຶ່ງທີ່ອອກມາປະທ້ວງ. ອັນນີ້ກໍສ່ຽງອີກ ໄດ້ໄປລັດໜ້າລົດເຂົາເຈົ້າ. ແມ່ນໆ ອູ້ ເປັນຕາຢ້ານເນາະ ເປັນຕາຢ້ານ ໃຈກ້າເນາະ ອັນທີ່ພວກປະທ້ວງເຮັດແບບນີ້ກໍໄດ້. ແມ່ນ ໄປຂັດຂວາງເຈົ້າໜ້າທີ່ພະນັກງານ ໃນການທີ່ເຂົາເຈົ້າກຳລັງປະຕິບັດໜ້າທີ່ເນາະ ຂຶ້ນໄປເກາະລົດ. ຄັນສົມມຸດວ່າເກີດກໍລະນີຜິດພາດ ຖືຂຶ້ນໄປເກາະລົດເນາະ ເຂົາເຈົ້າກໍເບກແຮງໆ ເຈົ້າໜ້າທີ່ເຂົາເບກແຮງໆ ເພື່ອໃຫ້ຫຼຸດອອກ ບໍ່ໃຫ້ເກາະອອກຈາກລົດຈັ່ງຊີ້ ເຂົາກໍແລ່ນນຳກົ້ນແບບບໍ່ຍອມ. ອັນນີ້ກໍສົມຄວນທີ່ແບບວ່າ ຊິວ່າຈັ່ງໃດ ທີ່ເຈົ້າໜ້າທີ່ເຂົາເຈົ້າໄດ້ໃຊ້ຄວາມຮຸນແຮງ ເຮົາກໍບໍ່ຕິເຈົ້າໜ້າທີ່ເດ້. ແມ່ນ ເພາະວ່າຫຍັງ? ເພາະວ່າເຈົ້າໄປຂັດຂວາງເຂົາ ຄັນເຈົ້າປ່ອຍໃຫ້ເຂົາໄປແລ້ວກໍແລ້ວ. ຄັນສົມມຸດວ່າເກີດກໍລະນີມັນຜິດພາດ ເກີດ accident ຂຶ້ນມາ ມັນອາດເຖິງແກ່ຄວາມຕາຍກໍເປັນໄດ້. ແມ່ນຕົວະ ເຮົາຊິເອົາຄວາມຜິດເຂົາເຈົ້າກໍບໍ່ໄດ້ເດ້ບັດນີ້. ແມ່ນ ເພາະວ່າເຈົ້າໄປ ຂັດຂວາງ ຂັດຂວາງເຈົ້າໜ້າທີ່. ອັນນີ້ກໍເປັນສິ່ງໜຶ່ງທີ່ມັນເກີດຂຶ້ນ ແລະກະໃຫ້ເຮົາໄດ້ເຫັນວ່າປັດຈຸບັນນີ້ມັນເກີດອີ່ຫຍັງຂຶ້ນແດ່ ແຕ່ລະລັດແຕ່ລະເມືອງ ມັນມີການປ່ຽນແປງແບບໃດເນາະ. ອັນນີ້ເຮົາກະມາເລົ່າສູ່ກັນຟັງເນາະພີ່ນ້ອງເນາະ. ສຳລັບຄລິບນີ້ເຮົາກະຄືຊິມາເລົ່າເລັກໆນ້ອຍໆໃຫ້ຟັງພໍຫອມປາກຫອມຄໍວ່າມື້ນີ້ມີການປ່ຽນແປງອັນໃດ. ຖ້າຫາກວ່າມີການປ່ຽນແປງອັນໃດໃໝ່ໆ ເຮົາກໍຈະມາເລົ່າໃຫ້ຟັງອີກເດີພີ່ນ້ອງເດີ. ພໍ້ກັນໃໝ່ຄລິບໜ້າເນາະ. ຄລິບນີ້ຂໍລາໄປກ່ອນ. ບາຍບາຍ. ບາຍບາຍ.